ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດຄູ່ສູ່ຄົນເນາະ. ເບິ່ງຢູ່ໃສ ຈັງຫວັດໃດ ບ້ານໃດ ເມືອງໃດ ກໍຢ່າລືມຄອມເມັນບອກຄູອອແດ່ເນາະ. ມື້ນີ້ມາພົບພໍ້ກັບຄູອອລະດາ ຈະມາແກະກ່ອງຝາກຈາກຜູ້ໃຫຍ່ໃຈບຸນທາງຝັ່ງໄທເນາະ. ເພິ່ນຝາກມາຮອດຕັ້ງແຕ່ອາທິດແລ້ວເນາະ ແຕ່ວ່າເຄື່ອງມາຮອດທາງຝັ່ງໄທ ເພາະວ່າເຄື່ອງນີ້ເປັນເຄື່ອງຝາກຈາກພາກໃຕ້ເນາະ ຈົນມາຮອດພາກເໜືອ ແລ້ວກໍສົ່ງຕໍ່ມາທາງຝັ່ງລາວ ແລ້ວກໍຝັ່ງລາວກໍໝູ່ຂໍເອົາມາໃຫ້ຄູອອມື້ວັນຈັນເນາະ ຕອນເຊົ້າວັນຈັນ ກໍຍັງບໍ່ໄດ້ແກະເບິ່ງວ່າມັນມີຫຍັງແດ່ຢູ່ໃນນີ້ເນາະ. ກ່ອນອື່ນໝົດ ຝາກທຸກຄົນເນາະ ກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອອແດ່ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຢ່າລືມກົດໄລກົດແຊເນາະ ຄອມເມັນວ່າອາກາດເປັນແນວໃດ ຮ້ອນບໍ່ ຝຸ່ນມານຳ. ສະບາຍດີແດ່ ສະບາຍດີກ້ອງແດ່. ສະບາຍດີ. ຊື່ຫຍັງ ຊື່ຫຍັງ? ແມ່ນ ອ້າຍກ້ອງ ແນະນຳຕົວແດ່. ຊື່ຫຍັງ? ເດືອນກ່ອນ. ສະບາຍດີ ຊື່ມິນເດີ. ສະບາຍດີ ຊື່ມິນເດີ. ຊື່ເດືອນເດີ. ສະບາຍດີ ຊື່ຈັນເດີ. ນັກກິລາຫ້າວໆໜ້ອຍໜຶ່ງ. ສະບາຍດີແນວໃດ? ເພິ່ນກໍສະບາຍດີ ນົບງາມໆ ແບບນີ້ ສອນຈັກເທື່ອ. ຢາກຮູ້ບໍ່ວ່າຢູ່ໃນນີ້ມີຫຍັງ? ຢາກ. ອັນນີ້ນີ້ຢາກຮູ້ສຸດໆເລີຍ. ມີຢູ່ນຳຄູອອເນາະ ກິນຢູ່ນຳຄູອອ ແລ້ວກໍດຽວຈະອ່ານ ທີນີ້ເຂົາຂຽນວ່າ ຜູ້ໃຫຍ່ໃຈບຸນທາງຝັ່ງໄທເນາະ ຢູ່ພາກໃຕ້ຂອງປະເທດໄທ ແຕ່ວ່າເພິ່ນບໍ່ໃຫ້ອອກນາມເນາະ ອອກຊື່ ກໍເອີ້ນຊື່ແທນເນາະ ຜູ້ໃຫຍ່ໃຈບຸນທາງຝັ່ງໄທເນາະ ແລ້ວກະຝາກໃຫ້ ອັນນີ້ຄູອອຈະບໍ່ອ່ານຊື່ ເພາະວ່າຄູອອໃຫ້ຝາກໃຫ້ນ້ອງລາວ ເປັນຄົນລາວນີ້ແຫຼະ ເປັນຄົນຢູ່ເມືອງຫ້ວຍຊາຍນີ້ ເອົາ ຫຼືວ່າແຕ່ງງານເນາະ ແຕ່ງງານຢູ່ຝັ່ງໄທ ແລ້ວກະຝາກໄວ້ລົງຢູ່ເຮືອນລາວຫັ້ນ ແລ້ວກະລາວກະສົ່ງຕໍ່ເນາະ ສົ່ງຕໍ່ ແລ້ວກະເພື່ອນຂອງຄູອອເນາະ ທີ່ສອນນຳກັນ ເຂົາເຈົ້າຂ້າມໄປຝັ່ງນັ້ນເນາະ ເຂົາເຈົ້າກະເອົາມາໃຫ້ຄູອອອີກ ກ່ອນຊິໄດ້ເຄື່ອງເນາະ ບໍ່ແມ່ນວ່າງ່າຍໆທຸກຄົນເນາະ. ຖ້າວ່າຝາກບໍລິສັດໂດຍຕົງເລີຍກະໄດ້ ແຕ່ວ່າເສຍຄ່າຝາກອາດຈະຄ່ອນຂ້າງແພງໜ້ອຍໜຶ່ງ ເພາະວ່າຝາກມາທາງນ້ອງເນາະ ແລ້ວກະເພື່ອນຄູອອນີ້ເຂົາເຈົ້າເອົາຄ່າຝາກ ຄ່າຂົນສົ່ງເນາະ ອາດຈະຖືກໜ້ອຍໜຶ່ງຫັ້ນນະ ຈະບໍ່ແພງຄືກ່ອນໜ້ານີ້ຄູອອຝາກມາ ໃຫ້ເຂົາຝາກສົ່ງທາງບໍລິສັດແທນ. ຕອນຜູ້ໃຫຍ່ໃຈບຸນຝາກຢາເທື່ອແລ້ວເນາະ ກໍຝາກ ເຂົາຝາກມາບໍລິສັດ ເຂົາໄປເອົາຢູ່ຊຽງຂອງ ແຕ່ວ່າອັນນີ້ຢູ່ວຽງແກ່ນເນາະ ໄປເອົາຢູ່ວຽງແກ່ນ. ແລ້ວເພິ່ນຂຽນຢູ່ນີ້ ແລ້ວກະຜູ້ໃຫຍ່ໃຈບຸນກະບອກຄູອອ ບອກແລ້ວບອກອີກວ່າ ສົ່ງຕໍ່ຄຸນຄູອອລະດາ ຝາກເຖິງນ້ອງລິງລິງດ້ວຍຄ່ະ. ຢ້ານລິງລິງ ລິງລິງຄືຫຼານສາວຂອງຄູອອເນາະ ຫຼານສາວເປັນລູກຂອງນ້ອງສາວ ເຊິ່ງເປັນລູກກຳພ້າເນາະ ບໍ່ມີພໍ່ ພໍ່ເພິ່ນເສຍເນາະ ແລ້ວກະຢູ່ນຳຄູອອ ຢູ່ນຳພໍ່ນຳແມ່ຂອງຄູອອເນາະ ຢູ່ບ້ານ ບໍ່ໄດ້ເອົາມາເຂົ້າໂຮງຮຽນນີ້ນຳ ຖ້າເອົາມາກະຢ້ານພໍ່ແມ່ຢູ່ບ້ານຈະໝອງເນາະ ຈະເຫງົາ ຄິດຮອດຫຼານຫັ້ນນະ ກໍເລີຍໃຫ້ຢູ່ບ້ານກ່ອນ. ຖ້າວ່າເຂົ້າໂຮງຮຽນຮອດ ມ.1 ບໍ່ ຖ້າຄູອອຍັງໄດ້ສອນຢູ່ນີ້ກະຈະເອົາມາຢູ່ນຳຫັ້ນນະ. ດຽວນີ້ຜູ້ນີ້ມາຢູ່ນຳ ບໍ່ໝອງເນາະ ແລ້ວກະນ້ອງໆກໍມາແກະກ່ອງນຳວ່າຢາກເບິ່ງວ່າຊັ້ນ. ເຮົາຖ້າລຸ້ນ ຖ້າແກະກ່ອງນີ້ຈັກມື້ແລ້ວ? ມື້ນີ້ວັນຫຍັງເຮົາແກະກ່ອງນີ້? ວັນພຸດ. ວັນພຸດ ແຕ່ບໍ່ຮູ້ວ່າຊິໄດ້ລົງມື້ໃດ ຊິໄດ້ລົງຄລິບມື້ໃດ. ເຮົາແກະກ່ອງເລີຍເນາະ ລືມ. ພ້ອມແຫຼະ ພ້ອມທີ່ຈະເບິ່ງແຫຼະ. ພ້ອມແຕ່ເອົາມາແລ້ວ ແຕ່ບໍ່ແມ່ນຂອງພວກເຮົາເດີ ຂອງລິງລິງພຸ້ນເດີ. ເພິ່ນວ່າຝາກໃຫ້ລິງລິງ ແຕ່ວ່າຄູອອແກະກ່ອນ ແກະແລ້ວດຽວຄູອອຈະເບິ່ງວ່າອັນໃດເປັນຂອງຄູອອ ແລ້ວຄູອອຈະເອົາໄວ້ນີ້ ແລ້ວກະອັນໃດເປັນຂອງລິງລິງ ແລ້ວຄູອອຈະກັບໄປບ້ານ ແລ້ວກໍໄປໃຫ້ລິງລິງອີກເນາະ ໃຫ້ຜູ້ໃຫຍ່ໃຈບຸນໄດ້ເຫັນເນາະ ເພາະວ່າເພິ່ນກໍຕັ້ງໃຈມອບ ແລ້ວກໍເພິ່ນກໍໂທຢ້ຳຄູອອອີກເນາະ ເພາະວ່າເພິ່ນອີ່ຕົນຫຼານຂອງຄູອອເນາະ ເປັນລູກກຳພ້ານະ ເພິ່ນອີ່ຕົນບໍ່ມີພໍ່ ແມ່ກະ ບໍ່ຢູ່ບ້ານຫັ້ນນະ ຢູ່ແຕ່ນຳ ເຂົາເອີ້ນວ່າຄຸນຕາກັບຄຸນຍາຍ. ແກະກ່ອງ ຜູ້ໃຫຍ່ໃຈບຸນ ຜູ້ທີ່ເຄີຍຝາກເຄື່ອງມາໃຫ້ຄູອໍນີ້ ຕອນນັ້ນລາວກໍຊື້ແຜງແສງໂຊລາເຊວຫັ້ນນະ ພວກນ້ອງຍັງຈື່ ອັນເຮົາຕິດຢູ່ອັນໂຮງຮຽນເຮົາຫັ້ນ ຢູ່ຕໍ່ໜ້າຫ້ອງການຫັ້ນ ເຫັນນະ. ອັນນີ້ກໍແມ່ນຂອງລາວນີ້ແຫຼະ ລາວຝາກເທື່ອແລ້ວຫັ້ນເດ້ ລາວຝາກມາສອງເທື່ອ ທັງໝົດເປັນ 20 ອັນ. ແລ້ວອາຈານໃຫ້ນາງພິມອັນໜຶ່ງ ໃຫ້ນາງພຸດອັນໜຶ່ງ ແລ້ວກໍອາຈານເອົາໃຫ້ ອາຈານມອບໃຫ້ຢູ່ໂຮງຮຽນ ແລ້ວກະໄປມອບໃຫ້ອັນ ເຂົາຢູ່ບ້ານຈຳນວນໜຶ່ງ ແບບບໍ່ໄດ້ເອົາໄວ້ຢູ່ໂຮງຮຽນ. ເພິ່ນວ່າຂອງມາຈາກ ເປັນຂະໜົມເນາະ ເອົາໃຫ້ລິງລິງວ່າຊັ້ນ ເອົາໃຫ້ລິງລິງແທ້ໆວ່າຊັ້ນ ໃຫ້ລິງລິງເນາະ. ອັນນີ້ເປັນພະຍານຫຼັກຖານນຳກັນ. ໂອ້ ມີຫຍັງ ເພິ່ນວ່າຂອງແຊບແລ້ວ ມີຫຍັງອັນນີ້ ຂະໜົມມາຈາກມາເລເຊຍແດ່ວ່າຊັ້ນ. ບໍ່ເຄີຍເຫັນຈັກເທື່ອຂະໜົມອັນນີ້. ພວກນ້ອງເຄີຍເຫັນນະຂະໜົມອັນນີ້? ບໍ່ເຄີຍເຫັນເນາະ. ຝາກໃຫ້ລິງລິງ ເພິ່ນວ່າ ຂະໜົມຝາກໃຫ້ລິງລິງເບິ່ງ ເພິ່ນຂຽນຢູ່ໃສລະ? ນີ້ ສົ່ງຕໍ່ຄຸນຄູອໍລະດາ ຝາກເຖິງນ້ອງລິງລິງດ້ວຍຄ່ະ. ອໍ ສົມພໍເພິ່ນກໍ ເພິ່ນວ່າໃຫ້ລິງລິງ ໃຫ້ຮອດມືລິງລິງວ່າຊັ້ນ ກໍເລີຍແກະກ່ອນ. ເບິ່ງວ່າຖ້າວ່າເອົາກັບທາງນີ້ແລ້ວແບບມັນອາດຈະລຳບາກຫັ້ນນະ ກໍເລີຍແກະ. ໂອ້ ຊັອກໂກແລັດ. ລິງລິງດີໃຈຕັ້ງແຕ່ມື້ທີ່ວ່າ ອັນ ຄູອໍບອກວ່າມີຜູ້ໃຫຍ່ໃຈບຸນທາງຝັ່ງໄທຈະຝາກຂະໜົມໃຫ້ ລິງລິງດີໃຈເອົາແທ້ວ່າ ເຢ້ ທັງໆທີ່ບໍ່ເຫັນໜ້າເນາະ ໂທຫາລາວຢູ່ບ້ານ. ອັນນີ້ຄືຊັອກໂກແລັດ ບໍ່ເຄີຍເຫັນ. ນ້ອງໄດ້ເຄີຍກິນແຫຼະ ຂະໜາດອາຈານຍັງບໍ່ເຄີຍກິນຈັກເທື່ອ. ອັນນີ້ເຄີຍເຫັນນະ ເຄີຍກິນບໍ່? ອັນນີ້ຍັງບໍ່ເຄີຍເນາະ. ທຸກຄົນເບິ່ງ ຂະໜາດຄູອໍຍັງບໍ່ເຄີຍກິນຈັກເທື່ອ ບໍ່ເຄີຍເຫັນຈັກເທື່ອ ແລ້ວກໍບໍ່ເຄີຍກິນຈັກເທື່ອຂະໜົມແບບນີ້. ໂອ້ ອິດສາລິງລິງຈັງເລີຍອະ ຈະໄດ້ກິນຂອງອະລ່ອຍ. ຜູ້ໃຫຍ່ໃຈບຸນເພິ່ນວ່າຢາກໃຫ້ນ້ອງລິງລິງໄດ້ກິນຂອງແຊບວ່າຊັ້ນ ເພາະວ່າອີ່ຕົນເປັນລູກກຳພ້າແດ່ ຢູ່ແຕ່ນຳຄຸນຕາກັບຄຸນຍາຍ ແລ້ວກໍໄປໂຮງຮຽນກໍຍ່າງໄປເດ້ທຸກຄົນ. ລິງລິງນະຍ່າງໄປ ຂີ້ຝຸ່ນກໍພໍຂີ້ຝຸ່ນ ແລ້ວກໍຍ່າງໄປໂຮງຮຽນກໍໄກໆເນາະ ເອົາເຂົ້າໄປກິນຢູ່ໂຮງຮຽນ. ນີ້ຂະໜົມແບບນີ້ເນາະ ເພິ່ນຝາກມາ. ໂອ້ ດີໃຈແທນລິງລິງດູ ອຸ້ຍ ຕື່ນເຕັ້ນແທນລິງລິງແທ້ເດ້. ພຸ້ນ ພຸ້ນ ຖ້າລິງລິງໄດ້ເຫັນຄລິບນີ້ຄືຊິດີໃຈສຸດແຫຼະ. ດຽວຈະເອົາໄປໃຫ້ ຈະໄປເຊີໄພຣສ໌ລິງລິງ. ອັນນີ້ສອງຖົງ ສາມສີ່ ເປັນພະຍານຫຼັກຖານນຳກັນເດີ. ດຽວຈະໄປມອບໃຫ້ລິງລິງ. ໂອ້ໂຫ ໂອ້ ຂອບໃຈ ຂອບຄຸນຫຼາຍໆເດີ. ລິງລິງດີໃຈ ທັງໆທີ່ຍັງບໍ່ໄດ້ເຫັນຂະໜົມ ຍັງບໍ່ໄດ້ເຫັນເຄື່ອງຝາກເທື່ອ ລິງລິງດີໃຈ ເຢ້ ເຢ້ ແບບຫຼັ້ນເຮືອນ ຄຸນຍາຍຈົນຕື່ນວ່າ ມີຫຍັງເກີດຂຶ້ນວ່າຊັ້ນ. ບໍ່ເຄີຍເຫັນຂະໜົມແບບນີ້ຈັກເທື່ອ ຂະໜົມທາງມາເລເຊຍເພິ່ນວ່າ. ໂອ້ ສ່ວນຫຼາຍຈະເປັນຊັອກໂກແລັດ ມີແຕ່ຂອງໂປດຄູອໍລະດາເລີຍ ມີແຕ່ຂອງໂປດເລີຍ ຊັອກໂກແລັດ ແຕ່ມັນແຕ່ລາຄາແພງໆໝົດນີ້. ອໍ ໂອ້ ຕ້ອງແມ່ນ ອັນນີ້ແມ່ນຫຍັງ? ຊີຣຽວບໍ? Tasty Chocolate Cup. ອໍ ອິດສາລິງລິງແທ້ເດ ລິງລິງຈະໄດ້ກິນ. ຖ້າຢາກກິນຕ້ອງໄປຂໍນຳລິງລິງແຫຼະ. ຂະໜົມອັນນີ້ກໍຫຼາຍຢູ່. ອັນນີ້ເດ້ ຂອງອາຈານ. ເອົາອອກມາເບິ່ງ ເປັນຫ່ວງ. ອັນນີ້ຕ້ອງແມ່ນຂອງອາຈານ. ຮູ້ດີ. ອັນຂະໜົມນີ້ເປັນຂອງລິງລິງ. ອັນນີ້ຄືກ້ອງວົງຈອນ ກ້ອງວົງຈອນປິດ ເອົາໄວ້ເບິ່ງຂະໂມຍ. ຊິໄດ້ຕິດກັນຂະໂມຍ. ຄືເທື່ອແລ້ວເນາະ ໂຈນເຂົ້າມາລັກໂທລະສັບ. ທີນີ້ນີ້ຈັບທຸກຈຸດແຫຼະ. ເປັນຫ່ວງ ຢູ່ຫໍພັກບໍ່? ໂອ້ຍ ດີໃຈ ຕື່ນເຕັ້ນ. ຂອບຄຸນຂອບໃຈຫຼາຍໆເດີ ຂະໜົມ ເປັນແຕ່ອັນລາຄາແພງໆ ທຸກຄົນ ເປັນແຕ່ຊັອກໂກແລັດ. ໂອ້ ໂອ້ ອັນນີ້ມີສອງ ສີ່ ສາມ ສີ່ ສາມ ສີ່ ດຽວ ອັນນີ້ຄູອໍຕ້ອງຂໍອະນຸຍາດເນາະ ຂໍອະນຸຍາດລະໃຫ້ນ້ອງໆເຂົາລອງອັນໜຶ່ງ ຄົງບໍ່ວ່າກັນເນາະ. ຜິດຄຳສັນຍາຈາກຜູ້ໃຫຍ່ໃຈບຸນ ເພິ່ນວ່າເອົາໄປໃຫ້ລິງລິງ. ກິນບໍ່? ພວກນ້ອງກິນບໍ່? ລອງບໍ່? ເປັນຫ່ວງ ລອງບໍ່? ບໍ່ລອງບໍ່ແກະໄດ໋. ເອົາມາຢືນນີ້ແມ່ ຫາອາຍແມ່ນຫຍັງ? ຍອມ ຍອມ ມັນຂີ້ອາຍປານນັ້ນວ່າ ອາຈານໄລຟ໌ສົດ ໄລຟ໌ສົດແລ້ວຕົວເອງແລ່ນໜີ. ອັນນີ້ກ້ອງວົງຈອນປິດເນາະ ຜູ້ໃຫຍ່ໃຈບຸນເພິ່ນຝາກໃຫ້ຄູອໍ ແລ້ວກະອັນນີ້ເປັນຂະໜົມ ຊັອກໂກແລັດຂອງໂປດ. ລິງລິງຈະໄດ້ກິນຄົນດຽວ. ລິງລິງ ລິງລິງກິນບໍ່ໝົດຕິ ຂໍຄູອໍກິນແດ່ເດີ. ຄູອໍກໍມັກ ໂອ້ ຂະໜົມເຕັມແຕ່ຂອງໂປດຄູອໍ ບໍ່ໃຫ້ຄູອໍແດ່. ຄືເດັກນ້ອຍກໍເຫັນເປັນອັນນີ້ນະ ໃຫຍ່ຫຼາຍໆ ຢາກກິນ ມັກກິນສຸດຂະໜົມແບບນີ້ນະ. ຂໍອະນຸຍາດເອົາອັນໜຶ່ງເດີ ຊິແບ່ງ ລອງແບ່ງໃຫ້ນ້ອງໆກິນນຳກັນເບິ່ງວ່າແຊບບໍ່. ບໍ່ເຄີຍກິນຈັກເທື່ອຂະໜົມ. ອຸ້ຍ ອຸ້ຍ ອໍ ບາດໜຶ່ງລືມແກະເບິ່ງ ມີສະຕິກເກີນະ. ໂອ້ ງາມແທ້. ມາ ລິງລິງຊິດີໃຈສຸດແຫຼະ. ລອງເບິ່ງທຸກຄົນ. ໂຫ ຕື່ນເຕັ້ນ ຕື່ນເຕັ້ນແທນລິງລິງ ດີໃຈແທນລິງລິງທີ່ວ່າມີຄົນເອັນດູລິງລິງແບບນີ້. ລິງລິງນະເປັນເດັກຄຳຮູ້ ເດັກຄຳຮູ້ ເຮົາວ່າຫຍັງມັນກໍຟັງ. ລອງຊິມ. ເຄີຍແລ້ວ. ເອົາ ເອົາແຈກໝູ່ ເອົາ. ແຊບ. ນີ້ ກິນຂະໜົມ. ເຮີ້ຍ ຢາກກິນແລ້ວບໍ່ມາກິນຢູ່ພີ້. ມິນ ແຊບ ແຊບ ອະລ່ອຍມາກ ມິນ. ເຮົາມາແກະເບິ່ງອັນນີ້ເບິ່ງເນາະ. ດຽວຈະມາຕິດຢູ່ຫ້ອງ ກ້ອງວົງຈອນປິດ. ແຊບ. ຜູ້ໃຫຍ່ໃຈບຸນເພິ່ນວ່າ ເພິ່ນກຽມມາໝົດແລ້ວ ມີແຕ່ມາຕິດເລີຍເນາະ. ໂອ້ ເພິ່ນຊື້ ບໍ່ເຄີຍເຫັນ ບໍ່ເຄີຍໃສ່ຈັກເທື່ອເນາະ. ດີໃຈເນາະ ດີໃຈທີ່ເພິ່ນເອັນດູ ແລ້ວກະເພິ່ນຝາກມາໃຫ້ເນາະນີ້. ໂອ້ ເປັນຫ່ວງ ດີໃຈບໍ່? ເປັນຫ່ວງວ່າຊິຍ້າຍໂຮງຮຽນ ສຸດທ້າຍບໍ່ຍ້າຍເນາະ ເອົາມາຢູ່ນຳ ມາພີ້. ແມ່ນີ້ກໍສ່ຳກັບລູກສາວ ເອົາມາຢູ່ນຳ ສ່ຳກັບລູກສາວ ແຕ່ງກິນໃຫ້ກິນທຸກມື້. ບໍ່ແມ່ນລູກສາວແຕ່ງກິນໃຫ້ແມ່ກິນ ແຕ່ແມ່ແຕ່ງໃຫ້ລູກສາວກິນ. ອັນນີ້ກະສ່ຳກັບວ່າລູກກຳພ້າເນາະ ພໍ່ກັບແມ່ແຍກທາງກັນ ຢູ່ແຕ່ກັບຍາຍ ແລ້ວກະຢູ່ນຳຄູອໍນີ້. ໂອ້ ສວຍ ສວຍ ສວຍ. ເຄີຍເຫັນບໍ່? ເຄີຍຈ້ະ. ເຄີຍເຫັນຢູ່ໃສ? ຢູ່ຮ້ານ ຢູ່ຮ້ານ. ເຫັນຫັ້ນ. ຢູ່ຫັ້ນເຂົາຂາຍຂະໜົມ. ຢູ່ຫັ້ນເຂົາຂາຍຂະໜົມ. ໂອ້ ອັນນີ້ເປັນ ເຂົາເອີ້ນວ່າຫຍັງນີ້ ຮູ້ບໍ່? ວົງຈອນ. ກ້ອງວົງຈອນ ກ້ອງວົງຈອນປິດ ກ້ອງວົງຈອນເປີດ. ວົງຈອນເປີດເດີຈ້ະ. ກ້ອງວົງຈອນເປີດ. ຖ້າຢາກກິນກໍໄປຂໍນຳລິ້ງລິ້ງເດີ. ເອີ ໄດ້ກິນອັນນີ້ແຫຼະ. ອັນນີ້ຂອງລິ້ງລິ້ງ ດຽວເອົາໄປໃຫ້ລິ້ງລິ້ງ. ຖ້າລິ້ງລິ້ງອີ່ຕົນ ອີ່ຕົນປ້າອໍ ກໍຊິໃຫ້ປ້າອໍກິນແດ່ຈັກໜຶ່ງຖົງສອງຖົງ. ເປັນແຕ່ຂອງໂປດຄູອໍໝົດຢູ່ໃນນີ້ ຂອງໂປດ. ໂອ້ ຕື່ນເຕັ້ນແທນ. ອຸ້ຍ ຢາກກິນ ຢາກກິນກ່ອນເຈົ້າຂອງມັນເດ້ເນາະ. ຂອງໂປດຈົນຫ່ວງ. ດຽວຈະໄປຂໍນຳລິ້ງລິ້ງມາໃຫ້ສອງອັນສາມອັນ. ເພິ່ນວ່າເອົາໃຫ້ລິ້ງລິ້ງເດີ ເອົາໃຫ້ລິ້ງລິ້ງກິນ ເອົາໄວ້ເກັບໄວ້ກິນ. ຂອບຄຸນອີກເທື່ອໜຶ່ງ ແລ້ວກໍຂອບໃຈເນາະ ທີ່ຝາກຂະໜົມ ເຕັມແຕ່ຂອງໂປດ ຂອງໂປດປ້າອໍ ປ້າອໍຂອງລິ້ງລິ້ງ. ລິ້ງລິ້ງກໍມັກຄືກັນເນາະ. ຢູ່ບ້ານເຮົານີ້ສ່ວນຫຼາຍຈະບໍ່ໄດ້ກິນຂອງດີໆແບບນີ້ຫັ້ນນະ. ແລ້ວກະຜູ້ໃຫຍ່ໃຈບຸນເພິ່ນກະຮູ້ໃຈລິ້ງລິ້ງເອົາແທ້ວ່າເນາະ. ແລ້ວກະເພິ່ນກະຝາກມາ ເພິ່ນວ່າຢາກໃຫ້ລິ້ງລິ້ງໄດ້ກິນຂອງດີໆ ເພາະວ່າເຫັນລິ້ງລິ້ງບໍ່ເຄີຍ ລິ້ງລິ້ງບໍ່ເຄີຍກິນຂອງດີໆແບບນີ້ເນາະ. ຖ້າວ່າຄູອໍບໍ່ມີເງິນແບບໄປຊື້ໃຫ້ລິ້ງລິ້ງ ແຕ່ກໍບໍ່ເຄີຍຊື້ແບບນີ້ໃຫ້ລິ້ງລິ້ງຈັກເທື່ອ ເພາະວ່າຄືເຮົາຮູ້ຫັ້ນແຫຼະເນາະ. ສະຕິກເກີ. ອໍ ຖ້າຊື້ກັບໜຶ່ງນີ້ຢູ່ລາວນີ້ແພງສຸດແຫຼະ. ອັນນີ້ນີ້ໂຄດແພງເລີຍແຫຼະ. ອັນນີ້ເຂົາສາມາດຫໍ່ເອົາໄປໃຫ້ຜູ້ຫຼັກຜູ້ໃຫຍ່ ອວຍພອນຜູ້ຫຼັກຜູ້ໃຫຍ່ໄດ້ເນາະ. ເປັນຂະໜົມແບບນີ້ຫັ້ນນະ ຢູ່ລາວເຮົາຈະຂາຍແພງ ແພງສຸດໆເລີຍແຫຼະ. ເຕັມແຕ່ຂອງໂປດຄູອໍເລີຍ ມີແຕ່ຊັອກໂກແລັດ ຂອງໂປດເລີຍ. ຢາກກິນ ຢາກກິນແຕ່ກິນບໍ່ໄດ້ ເປັນຂອງລິ້ງລິ້ງ. ອາຈານ ອັນນີ້ໄມໂລ ໄມໂລ ເປັນຂອງ ມັນເປັນຂອງ ອັນນີ້ເປັນຊີຣຽວ ຊີຣຽວແບບຊັອກໂກແລັດຫັ້ນເອງ. ຖ້າເປັນສຳລັບດຽວຄັບ ພໍດີເລີຍ ລິ້ງລິ້ງຢາກກິນໄປໂຮງຮຽນ ໄປໂຮງຮຽນກໍໄດ້ຍ່າງໄປຕັກນ້ຳ ຕື່ນຕອນເຊົ້າ ລິ້ງລິ້ງນະ ຕື່ນຕອນເຊົ້າກໍໄປຕັກນ້ຳ ຕັກນ້ຳກໍບໍ່ແມ່ນວ່າຢູ່ມໍ່ເຮືອນໃດ ຢູ່ໄກ ໄປຕັກນ້ຳຢູ່ໄກ ແລ້ວກໍເລີກຮຽນມາກໍມາໄປຕັກນ້ຳ ບາງເທື່ອກໍໄປສວນ ໄປເກັບຜັກຫັກໜໍ່ຊີ້ນະ. ລິ້ງລິ້ງກໍເປັນເດັກຄຳຮູ້ເນາະ ແລ້ວກໍດີເດ ຜູ້ໃຫຍ່ໃຈບຸນເພິ່ນເຫັນຄລິບຂອງລິ້ງລິ້ງ ຕອນຄູອໍພາໄປໂຮງບານທາງຝັ່ງໄທກັບແມ່ເນາະ ໄປໂຮງບານຊຽງຂອງ ໄປຄລີນິກເນາະ ບໍ່ແມ່ນໄປໂຮງບານ ໄປຄລີນິກ ໄປປົວແມ່. ແລ້ວກໍຕອນຄູອໍໄປຫັ້ນ ລິ້ງລິ້ງຢາກໄປ ແຕ່ວ່າຄູອໍບໍ່ພາໄປ. ອັນນີ້ກໍຢາກໄປ ເບິ່ງ ວັນທີ 25 ໄປອີກ ໄປຮັບຢາ ບາງເທື່ອຖ້າວ່າໄປໄດ້ຊິພາໄປ ເພາະວ່າອີ່ຕົນເນາະ ຢາກໄປ ຢາກໄປ ແລ້ວບໍ່ເຄີຍເຫັນປະເທດໄທ ບໍ່ເຄີຍເຫັນເຊເວັ່ນ ຢາກເຫັນເຊເວັ່ນ. ຖ້າວ່າຢາກໄປຕ້ອງຖ່າຍຮູບບັດອັນໜຶ່ງ ແລ້ວກໍໄປເຮັດເອກະສານ ຖ້າໄປ. ເທື່ອແລກພາພຸດໄປ ພຸດໄປນຳກັບລິ້ງລິ້ງ. ສຳລັບເຄື່ອງຝາກໄດ້ຮັບແລ້ວເນາະ ຮູ້ສຶກວ່າດີໃຈ ອູ້ ຕື່ນເຕັ້ນແບບສັ່ນ ດີໃຈແທນລິ້ງລິ້ງເນາະ ທີ່ຈະໄດ້ກິນຂອງດີໆແບບນີ້ ເພາະວ່າບໍ່ເຄີຍມີຜູ້ໃດໃຫ້ແບບນີ້ກັບຫຼານຂອງຄູອໍ ມີແຕ່ຄູອໍເນາະ ແບບມັກຊື້ຂະໜົມບໍ ຊື້ນີ້ຊື້ນັ້ນຝາກໃຫ້ຫຼານຫັ້ນນະ ອີ່ຕົນຫຼານເປັນລູກກຳພ້າເນາະ ແລ້ວກະລ້ຽງກໍຄືເປັນລູກຄູອໍແຫຼະ ບາງຄົນເຂົາກໍບໍ່ເຂົ້າໃຈ ເຂົາບໍ່ຮູ້ວ່າມັນເປັນລູກຄູອໍວ່າຊັ້ນ. ບໍ່ແມ່ນລູກຄູອໍເດີ ນັ້ນເປັນຫຼານຂອງຄູອໍເນາະ. ຄູອໍບໍ່ເຄີຍແຕ່ງງານ ແລ້ວກໍບໍ່ເຄີຍສ້າງຄອບຄົວ ແລ້ວກໍຍັງບໍ່ເຄີຍມີລູກຈັກເທື່ອເນາະ. ແລ້ວກໍອັນນີ້ກໍຢືມລູກເຂົາມາເປັນລູກຕົວເອງ ຮັກກໍຮັກຄືລູກສາວນີ້ແຫຼະ ມີຫຍັງກໍກິນ ບອກຕະຫຼອດເນາະ ກິນ ຜ່ານຫຼາຍ ວ່າຢູ່ນຳອາຈານນີ້ອ້ວນວ່າ ດູ ໂຊອ້ວນດູ ແນວໃດອ້ວນ ຫູເດ້ງເນາະ. ສຳລັບຄລິບນີ້ຄູອໍຕ້ອງ ກ່ອນອື່ນຄູອໍຂອບໃຈເນາະ ເວົ້າຫຍັງກໍຜິດແລ້ວ ຕື່ນເຕັ້ນ. ຂອບຄຸນ ແລ້ວກໍຂອບໃຈເນາະ ຜູ້ໃຫຍ່ໃຈບຸນທາງຝັ່ງໄທເນາະ ຂໍໃຫ້ຈະເລີນໃນໜ້າທີ່ການງານເນາະ ລ່ຳລວຍ ມີໂຊກມີລາບ ຖືກຫວຍລວຍເບີເນາະ ຖືກລອດເຕີຣີລາງວັນທີ 1 ເດີ ສາທຸ ຂໍໃຫ້ຜູ້ໃຫຍ່ໃຈບຸນ ຂໍໃຫ້ອ້າຍເພິ່ນຖືກລອດເຕີຣີລາງວັນທີ 1 ເນາະ ທຸກງວດເລີຍເນາະ ແລ້ວກໍໃຫ້ມີສຸຂະພາບແຂງແຮງ ມີຄວາມສຸກທັງພາຍໃນ ແລ້ວກໍຄອບຄົວເນາະ ແລ້ວກໍສຳລັບໃບເນາະ ເປັນໃບ ເປັນໜັງສືຂອບໃຈເນາະ ທາງໂຮງຮຽນເພິ່ນຊິເຮັດໃຫ້ອ້າຍເນາະ ໃຫ້ຜູ້ໃຫຍ່ໃຈບຸນຜູ້ທີ່ເຄີຍຝາກເຄື່ອງມານີ້ ແຕ່ວ່າຄູອໍຍັງບໍ່ໄດ້ເຮັດ ຍັງບໍ່ໄດ້ຂ້າມໄປຝັ່ງໄທເນາະ ຖ້າວ່າເພິ່ນເຮັດແລ້ວ ແລ້ວຄູອໍຂ້າມໄປ ແລ້ວຄູອໍຈະຝາກໄປໃຫ້ ເຂົາເອີ້ນເນາະ ດຽວຄູອໍຈະເບິ່ງວ່າຄູອໍຈະຝາກໄປໄດ້ແນວໃດເນາະ ເປັນໜັງສືຂອບໃຈ ທາງຝັ່ງລາວເຂົາເອີ້ນວ່າໜັງສືຂອບໃຈ ທາງຝັ່ງໄທເຂົາເອີ້ນວ່າ ຄູອໍກໍບໍ່ຮູ້ເນາະວ່າຝັ່ງໄທເພິ່ນເອີ້ນວ່າຫຍັງ ເວລາພີ່ນ້ອງທາງຝັ່ງໄທມາມອບເຄື່ອງທາງໂຮງຮຽນຫັ້ນນະ ຢູ່ໂຮງຮຽນຂອງພວກເຮົາ ພວກເຮົາກໍເຮັດໜັງສືຂອບໃຈເນາະ ມອບໃຫ້ເຂົາເຈົ້າຫັ້ນນະ ຄືຄູອໍເຄີຍຖ່າຍຄລິບກ່ອນເນາະ ດຽວພວກເຮົາຈະຕ້ອງຈົບຄລິບກ່ອນ ເພາະວ່າຈະໄປໂຮງຮຽນແລ້ວ ຊິໄດ້ປ່ຽນເຄື່ອງເດ້ ມື້ໃດກໍບໍ່ຄ່ອຍຈະທັນປານໃດເນາະທຸກຄົນ ຄູອໍກໍຮູ້ສຶກວ່າອາການດີຂຶ້ນຫຼາຍເນາະ ໄດ້ຢູ່ນຳລູກນຳຫຼານ ລູກເຂົາເຈົ້າເປັນນັກຮຽນຂອງຄູອໍ ເອົາເປັນລູກເປັນຫຼານ ຮູ້ສຶກວ່າກິນຢາທາງຝັ່ງໄທນີ້ຮູ້ສຶກວ່າດີຂຶ້ນຫຼາຍເນາະ ແລ້ວກະໄດ້ຝາກທຸກຄົນກົດຕິດຕາມເນາະ ກົດກະດິ່ງແຈ້ງເຕືອນນາງໂມໃຫ້ຄູອໍແດ່ເນາະ ຢ່າລືມກົດໄລກົດແຊ ຄອມເມັນຕຳໜິຕິຊົມຄູອໍໄດ້ ຢາກໃຫ້ຄູອໍເຮັດຄລິບກ່ຽວກັບຫຍັງກໍຢ່າລືມຄອມເມັນບອກເນາະ ຕາກ້ອງແດ່ລູກ ເຮົາຕ້ອງກ່າວຄຳວ່າ ສະບາຍດີ ພົບກັນຄລິບໜ້າ ບາຍບາຍ ພຸ້ນ ກ້ອງຢູ່ທາງພຸ້ນ ເອົາມາຖ່າຍຮູບແດ່. ໂອເຄ.